ໃນວັນທີ 23 ທັນວາ 2025 ຄະນະສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ນຳໂດຍທ່ານພັນເອກ ນາງ ບຸນທະວີ ມິລາວັນ ຮອງປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າຂອງຂວັນ ເຂົ້າອວຍພອນທ່ານພັນໂທ ນາງ ຄຳພາ ອິນທະມາລີ ອະດີດຮອງປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ເນື່ອງໃນໂອກາດວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບ ຄົບຮອບ 60 ປີ ທີ່ໃກ້ຈະມາເຖິງນີ້. ເຊິ່ງການເຂົ້າຢ້ຽມຢາມ ແລະ ອວຍພອນຄັ້ງນີ້ ເປັນການຢ້ຽມຢາມຖາມຂ່າວ ແລະ ອວຍພອນໄຊອັນປະເສີດຕໍ່ອະດີດຄະນະສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ມີຄວາມສຸກທາງກາຍ ແລະ ຈິດໃຈ. ພ້ອມນັ້ນຍັງເປັນການສະແດງເຖິງຄວາມຮູ້ບຸນຄຸນຕໍ່ຄະນະສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ທີ່ໄດ້ທຸ່ມເທເຫື່ອແຮງ, ສະຕິປັນຍາ, ຄວາມຮູ້, ຄວາມສາມາດ ໃນການກໍ່ຕັ້ງນຳພາ, ຊີ້ນຳວຽກງານສະຫະພັນແມ່ຍິງຕະຫຼອດໄລຍະທີ່ຜ່ານມາ ໃຫ້ເຕີບໃຫຍ່ເຂັ້ມແຂງ, ເດັດດ່ຽວ, ກ້າຫານ, ຕໍ່ສູ້ຄຽງບ່າຄຽງໄຫຼ່ກັບກຳລັງປ້ອງກັນຄວາມສະຫງົບ ແລະ ເຮັດສຳເລັດໜ້າທີ່ຢ່າງໂດດເດັ່ນ, ສະຫງ່າຜ່າເຜີຍ. ແລະ ມື້ນີ້ແມ່ກໍຮູ້ສຶກມີຄວາມດີໃຈທີ່ໄດ້ ເອີ້ນວ່າໃຫ້ສຳພາດໃນມື້ນີ້. ແມ່ຈະຂໍເລົ່າບາງບັນຫາການເຕີບໃຫຍ່ຂະຫຍາຍຕົວຂອງເອື້ອຍນ້ອງແມ່ຍິງຫ້ອງການສັນຕິລາດໃນເມື່ອກ່ອນ ແມ່ນ 1966 ເຖິງ 1968 ແມ່ນໄດ້ຈັດຕັ້ງເປັນຈຸ ຍ້ອນວ່າກຳລັງເອື້ອຍນ້ອງເຮົາຕອນນັ້ນມີໜ້ອຍເນາະ ບໍ່ທັນຫຼາຍ ແລ້ວກໍຄວາມເຕີບໃຫຍ່ທາງດ້ານຈຳນວນ ກໍຖືວ່າບໍ່ທັນມີຫຼາຍຫັ້ນແຫຼະ. ຕໍ່ມາ 1969 ໄດ້ຈັດຕັ້ງເປັນ ເອີ້ນວ່າເປັນໜ່ວຍຂຶ້ນເນາະ ເປັນໜ່ວຍສະຫະພັນແມ່ຍິງຂອງຫ້ອງການສັນຕິລາດ. ໃນນັ້ນກໍມີສາມຈຸນ້ອຍຂຶ້ນກັບຫັ້ນນະ ໂດຍສະເພາະແມ່ນວ່າ ໜຶ່ງແມ່ນຫ້ອງການສັນຕິລາດ ຮັບຜິດຊອບຊີ້ນຳໂດຍກົງ ໃນເວລານັ້ນແມ່ນທ່ານນາງສຸກັນເນາະ. ສອງມາກໍແມ່ນວ່າ ຜູ້ທີສອງເນາະ ກໍແມ່ນວ່າຮັບຜິດຊອບຢູ່ໂຮງຮຽນລານເປົ້າ. ຜູ້ທີສາມມາກໍແມ່ນວ່າຮັບຜິດຊອບຢູ່ພະແນກປ້ອງກັນສູນກາງ. ຕໍ່ມາກໍໄດ້ມີການຂະຫຍາຍຕົວຕະຫຼອດ ການຈັດຕັ້ງເຮົາ ກໍແມ່ນເຮັດໜ້າທີ່ວຽກງານສາມຂະແໜງການນັ້ນ ກໍແມ່ນເຮັດໜ້າທີ່ວຽກງານຮັບໃຊ້ແກ່ການສູ້ລົບ. ການສູ້ລົບ ເອີ້ນວ່າ ໂດຍສະເພາະເວລານັ້ນ ຄຳຂວັນຂອງແມ່ຍິງພວກເຮົາແມ່ນວ່າ ຮຽກຮ້ອງເອື້ອຍນ້ອງແມ່ຍິງເຮົາຕ້ອງທຸກສິ່ງທຸກຢ່າງເພື່ອແນວໜ້າ ຮັບປະກັນວຽກງານແນວຫຼັງ ໃຫ້ເພດຊາຍໄປເຮັດວຽກແນວໜ້າ. ອັນຄວາມເວົ້າໃນເວລານັ້ນເນາະ ຕໍ່ຫັ້ນມາແລ້ວ ພວກເຮົາກໍໄດ້ແບ່ງໜ້າທີ່ກັນ. ພະແນກປ້ອງກັນແມ່ນເຮົາຮັບຜິດຊອບ ເຮັດວຽກງານ ເອີ້ນວ່າ ຮັບໃຊ້ສູ້ລົບ ຮັບໃຊ້ແກ່ການປ້ອງກັນ ຮັບໃຊ້ຜູ້ນຳ ແລະ ແຂກຕ່າງປະເທດ. ວຽກງານອັນນີ້ແມ່ນມີຄວາມມີກຽດ ແລະ ສະຫງ່າງາມທີ່ສຸດ ທີ່ເອື້ອຍນ້ອງເຮົາໄດ້ພູມໃຈ ທີ່ໄດ້ຮັບໃຊ້ຜູ້ນຳ ແມ່ນການນຳຂອງພວກເຮົາ ຫົວຈັກຫຼັກແຫຼ່ງຂອງພັກ ໂດຍສະເພາະແມ່ນວ່າຮັບໃຊ້ທ່ານໄກສອນ, ທ່ານສຸພານຸວົງ ແລະ ທ່ານອື່ນໆເນາະ. ນອກນັ້ນ ເອື້ອຍນ້ອງເຮົາຮັບໃຊ້ຜູ້ນຳແລ້ວ ຍັງຮັບໃຊ້ແຂກຕ່າງປະເທດທີ່ຈະເຂົ້າມາຢ້ຽມຢາມລາວໃນແຕ່ລະຄັ້ງ. ຜ່ານການເຂົ້າຮັບຜິດຊອບນັ້ນ ເອື້ອຍນ້ອງກໍໄດ້ເອົາໃຈໃສ່ກໍ່ສ້າງເອື້ອຍນ້ອງແມ່ຍິງແຕ່ລະກົມກອງວິຊາສະເພາະ ໂດຍສະເພາະແມ່ນທົ່ວກະຊວງເນາະ. ຄະນະແມ່ຍິງກະຊວງພວກເຮົາກໍແມ່ນໄດ້ນຳພາເອື້ອຍນ້ອງຢູ່ໃນທຸກໆກົມ ເຮັດວຽກງານສຶກສາອົບຮົມການເມືອງແນວຄິດ ມີແນວຄິດອຸ່ນອຽນທຸ່ນທ່ຽງ ເຊື່ອໝັ້ນຕໍ່ການນຳພາຂອງພັກ ຍົກລະດັບຄວາມຮູ້ຄວາມສາມາດຂອງເອື້ອຍນ້ອງທາງດ້ານທິດສະດີ ດ້ານວິຊາສະເພາະກໍຖືວ່າໄດ້ຫຼາຍເນາະ ໄດ້ຍົກລະດັບເປັນຕົ້ນມາ. ນອກຈາກນັ້ນແລ້ວເຮັດຫຍັງແດ່? ນອກຈາກນັ້ນແລ້ວ ພວກເຮົາກໍແມ່ນກໍ່ສ້າງເອື້ອຍນ້ອງເປັນພະນັກງານແລ້ວເນາະ ຂັ້ນພະແນກ ຂັ້ນກອງຮ້ອຍ ຫຼືວ່າຂັ້ນ ເອີ້ນວ່າຫ້ອງກົມ ກໍມີຈຳນວນໜຶ່ງ. ອັນນັ້ນກໍຖືວ່າໄດ້ເອົາໃຈໃສ່ກໍ່ສ້າງເອື້ອຍນ້ອງບຸກບືນ ພ້ອມກັນສ້າງຕົນສ້າງໂຕ ປະກອບສ່ວນເຮັດວຽກງານນຳພັກນຳລັດ ຖືວ່າໄດ້ຕັ້ງໜ້າເຮັດແນວນັ້ນ. ນອກຈາກເຮັດລວມຂອງກະຊວງແລ້ວ ຂ້າພະເຈົ້າກໍຍັງນຳພາເອື້ອຍນ້ອງ ສຶກສາອົບຮົມເອື້ອຍນ້ອງຢູ່ກົມເຍີສັນຕິບານ ຈົນວ່າເອື້ອຍນ້ອງພວກເຮົາເຕີບເຍີຂະຫຍາຍຕົວ ຈັດຕັ້ງມີ 12 ກົມ ເປັນ 12 ໜ່ວຍຂຶ້ນກັບປະທານສະຫະພັນແມ່ຍິງກົມໃຫຍ່ສັນຕິບານ. ແຕ່ວ່າເອື້ອຍນ້ອງແຕ່ລະຄົນກໍແມ່ນວ່າໄດ້ມີບົດບາດຂະຫຍາຍຕົວວ່າຊັ້ນຊະ ໄດ້ເຕີບເຍີຂະຫຍາຍຕົວເຂົ້າໃນທຸກວຽກງານ ແມ່ນມີໜ້າທີ່ເອື້ອຍນ້ອງແມ່ຍິງພວກເຮົາໄດ້ເຮັດຄືແນວນັ້ນ. ແລ້ວກໍພ້ອມກັນນັ້ນ ເຮົາເອງກໍມີຄວາມດີອົກດີໃຈເນາະ ທີ່ໄດ້ຕັ້ງໜ້າປະກອບສ່ວນ ພາເອື້ອຍນ້ອງເຮັດ ລົ້ມລຸກຄຸກຄານມາແຕ່ລະສະໄໝ ແຕ່ລະສະໄໝກໍຈົນວ່າໄດ້ສຳເລັດຫັ້ນແຫຼະ. ແລະ ທ້າຍສຸດນີ້ ຂ້າພະເຈົ້າກໍແມ່ນວ່າຕາງໜ້າພະນັກງານເກົ່າແກ່ເນາະ ຕາງໜ້າເຮີປ້າສົມພັນບໍ ຫຼືຜູ້ອື່ນໆ ຂໍອວຍພອນໃຫ້ທາງຄະນະນຳ ຄະນະພັກ ຄະນະນຳຂອງກະຊວງປ້ອງກັນຄວາມສະຫງົບ ໃຫ້ມີຄວາມເຕີບເຍີເຂັ້ມແຂງຂຶ້ນ ແລະກໍອາຍຸໝັ້ນຂວັນຍືນ. ອວຍພອນໃຫ້ຄະນະນຳຂອງສະຫະພັນແມ່ຍິງ ໂດຍສະເພາະທ່ານປະທານ ກໍຂໍໃຫ້ມີສຸຂະພາບເຂັ້ມແຂງ ແລະກໍຝາກຄວາມຫວັງ ແລະກໍຂໍອວຍພອນໃຫ້ບັນດາແມ່ປ້ານ້າອາທີ່ເຮົາຮ່ວມງານນຳກັນ ທີ່ຍັງມີຊີວິດຢູ່ໃນປັດຈຸບັນນີ້ ຂໍໃຫ້ມີສຸຂະພາບເຂັ້ມແຂງ ແລະກໍບໍ່ໃຫ້ເຈັບບໍ່ໃຫ້ເປັນຫຍັງ ໃຫ້ຢູ່ນຳລູກນຳຫຼານຕະຫຼອດໄປ. ສຸດທ້າຍກໍອວຍພອນໃຫ້ນ້ຳໃຈ ບັນສ້າງຕັ້ງສະຫະພັນແມ່ຍິງລາວເຮົາ ແມ່ຍິງ ປກສ ເຮົາ ຄົບຮອບ 60 ປີເນາະ ທີ່ມາເຖິງ. ຂໍຂອບອົກຂອບໃຈ. ໃນວັນດຽວກັນນີ້, ທ່ານພັນເອກ ນາງ ບຸນທະວີ ມິລາວັນ ຮອງປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ຍັງໄດ້ນຳເອົາກະຕ່າຂອງຂວັນເຂົ້າອວຍພອນທ່ານພັນໂທ ນາງ ຈັນສີ ອຳພາວົງ ອະດີດຄະນະສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ເນື່ອງໃນໂອກາດວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບ ຄົບຮອບ 60 ປີເຊັ່ນດຽວກັນ. ເນື່ອງໃນໂອກາດວັນສ້າງຕັ້ງສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ຄົບຮອບ 60 ປີໃກ້ທີ່ຈະມາເຖິງ, ຂ້າພະເຈົ້າຂໍອວຍພອນໄຊອັນປະເສີດໃຫ້ຄະນະພັກ, ຄະນະນຳກະຊວງ ຈົ່ງມີສຸຂະພາບເຂັ້ມແຂງ. ຂໍອວຍພອນແມ່ປ້າອາວຸໂສ, ການນຳແມ່ຍິງກະຊວງ ຈົ່ງມີສຸຂະພາບເຂັ້ມແຂງ. ຂໍອວຍພອນປະທານສະຫະພັນແມ່ຍິງກະຊວງ ພ້ອມດ້ວຍສະມາຊິກອ້ອມຂ້າງແມ່ຍິງກະຊວງ ແລະ ທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ ໃຫ້ເຮັດສຳເລັດໜ້າທີ່ວຽກງານຂອງບັນດາທ່ານຢ່າງມີສົມກຽດ.